ໄປທີ່ມື້ທີ 8 ຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ເຊິ່ງກອງປະຊຸມໄດ້ຮັບຟັງການສະຫຼຸບລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025 ປະຈຳປີ 2025 ຂອງສະພາແຫ່ງຊາດຊຸດທີ 9 ແລະ ວຽກງານຈຸດສຸມ ແຕ່ກອງປະຊຸມຄັ້ງປະຖົມມະລຶກສະພາແຫ່ງຊາດຊຸດທີ 10 ແລະ ຮ່າງແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ປະຈຳປີ 2026 ຂອງສະພາແຫ່ງຊາດຊຸດທີ 10. ກອງປະຊຸມພາຍໃຕ້ການເປັນປະທານຂອງທ່ານ ສຸວອນ ເລືອງບຸນມີ ຮອງປະທານສະພາແຫ່ງຊາດ, ທ່ານນາງ ອຳໄພວອນ ລ້ອງບຸນແພງ ເລຂາທິການສະພາແຫ່ງຊາດ ໄດ້ຕາງໜ້າຄະນະປະຈຳສະພາແຫ່ງຊາດ ຂຶ້ນລາຍງານສະຫຼຸບການລາຍງານຈັດຕັ້ງປະຕິບັດແຜນການເຄື່ອນໄຫວ 5 ປີ 2021 ເຖິງ 2025 ປະຈຳປີ 2025 ແລະ ສະພາແຫ່ງຊາດຊຸດທີ 9 ແລະ ວຽກງານຈຸດສຸມແຕ່ກອງປະຊຸມຄັ້ງປະຖົມມະລຶກສະພາແຫ່ງຊາດຊຸດທີ 10 ຮ່າງແຜນການເຄື່ອນໄຫວວຽກງານ 5 ປີ 2026 ເຖິງ 2030 ປະຈຳປີ 2026 ຂອງສະພາແຫ່ງຊາດຊຸດທີ 10 ໄດ້ຍົກໃຫ້ເຫັນເຖິງຜົນສຳເລັດຂອງການຈັດຕັ້ງປະຕິບັດວຽກງານ 5 ປີຜ່ານມາ, ການເຄື່ອນໄຫວວຽກງານຂອງສະພາແຫ່ງຊາດ ແມ່ນຢູ່ໃນສະພາບແວດລ້ອມຂອງພາກພື້ນ ແລະ ສາກົນ ມີຄວາມຜັນແປຢ່າງສັບສົນ ແລະ ສະຫຼັບຊັບຊ້ອນ. ສຳລັບປະເທດເຮົາຍັງພົບກັບຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ເງິນຕາ, ບວກກັບໄພພິບັດທາງທຳມະຊາດທີ່ເກີດຂຶ້ນຢ່າງຕໍ່ເນື່ອງ. ແຕ່ເຖິງຢ່າງໃດກໍຕາມ, ຍ້ອນຄວາມເອົາໃຈໃສ່ນຳພາຊີ້ນຳຂອງສູນກາງພັກ, ຄວາມຮັບຜິດຊອບສູງຂອງຄະນະປະຈຳສະພາແຫ່ງຊາດ, ສະມາຊິກສະພາແຫ່ງຊາດ, ບັນດາກົງຈັກຂອງສະພາແຫ່ງຊາດ, ການຮ່ວມມືສະໜັບສະໜູນຈາກອົງການຈັດຕັ້ງພັກລັດຂັ້ນຕ່າງໆ ແລະ ບັນດາປະເທດເພື່ອນມິດສາກົນ ເຮັດໃຫ້ສະພາແຫ່ງຊາດຊຸດທີ 9 ສາມາດປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງຕົນ ໄດ້ຮັບຜົນສຳເລັດໃນຫຼາຍດ້ານ ເປັນຕົ້ນ ພິຈາລະນາຮັບຮອງເອົາການສ້າງ ແລະ ປັບປຸງກົດໝາຍໄດ້ 87 ສະບັບ, ໃນນີ້ກົດໝາຍສ້າງໃໝ່ 24 ສະບັບ ແລະ ກົດໝາຍປັບປຸງ 63 ສະບັບ, ເທົ່າກັບ 90.62 ສ່ວນຮ້ອຍຂອງແຜນການ 5 ປີ ແລະ ມາຮອດປັດຈຸບັນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີກົດໝາຍ 176 ສະບັບ. ສຳລັບປີ 2025 ໄດ້ພິຈາລະນາຮັບຮອງເອົາກົດໝາຍ 13 ສະບັບ, ໃນນີ້ກົດໝາຍສ້າງໃໝ່ 5 ສະບັບ ແລະ ກົດໝາຍປັບປຸງ 8 ສະບັບ. ໄດ້ຮັບຄຳສະເໜີຈາກພາກສ່ວນທີ່ກ່ຽວຂ້ອງໃນການຕີຄວາມໝາຍ ແລະ ອະທິບາຍກົດໝາຍທັງໝົດ 15 ບັນຫາ, ເຊິ່ງສາມາດຕີຄວາມໝາຍ ແລະ ແກ້ໄຂດ້ວຍຮູບການຕ່າງໆ ສຳເລັດຈຳນວນ 14 ບັນຫາ, ກວມເອົາ 93.33 ສ່ວນຮ້ອຍ. ໄດ້ອອກນິຕິກຳໃຕ້ກົດໝາຍຈຳນວນ 80 ສະບັບ, ໃຫ້ສັດຕະຍາບັນແກ່ສົນທິສັນຍາ ແລະ ສັນຍາສາກົນໄດ້ 7 ສະບັບ. ດ້ານການຕົກລົງບັນຫາສຳຄັນພື້ນຖານຂອງປະເທດ ໄດ້ດຳເນີນກອງປະຊຸມສະໄໝສາມັນ ແລະ ສະໄໝວິສາມັນຂອງສະພາແຫ່ງຊາດຈຳນວນ 12 ຄັ້ງ, ພິຈາລະນາຫົວຂໍ້ທັງໝົດ 196 ເນື້ອໃນ ແລະ ຮັບຮອງເອົາເປັນມະຕິຈຳນວນ 106 ສະບັບ. ວຽກງານຕິດຕາມກວດກາ ໄດ້ຕິດຕາມກວດກາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ແຜນເງິນຕາ, ຕິດພັນກັບການປະຕິບັດສອງວາລະແຫ່ງຊາດ, ການຈັດຕັ້ງປະຕິບັດລັດຖະທຳມະນູນ ແລະ ກົດໝາຍ, ການຈັດຕັ້ງປະຕິບັດນິຕິກຳກົມການເມືອງສູນກາງພັກ. ໄດ້ຮັບຄຳຮ້ອງຂໍຄວາມເປັນທຳຂອງປະຊາຊົນຈຳນວນ 1,700 ສະບັບ, ສາມາດພິຈາລະນາຄຳຮ້ອງຂໍຄວາມເປັນທຳໄດ້ 1,400 ສະບັບ, ເທົ່າກັບ 82.35 ເປີເຊັນ, ຍັງຄ້າງ 300 ສະບັບ ທີ່ເຂົ້າມາໃນສະພາແຫ່ງຊາດຊຸດທີ 9. ປີ 2025 ໄດ້ຮັບຄຳຮ້ອງຂໍຄວາມເປັນທຳຈຳນວນ 236 ສະບັບ ແລະ ພິຈາລະນາແກ້ໄຂໄດ້ຈຳນວນ 121 ສະບັບ, ໄດ້ຈັດກອງປະຊຸມປຶກສາຄຳຮ້ອງທີ່ມີຄວາມຫຍຸ້ງຍາກກັບພາກສ່ວນທີ່ກ່ຽວຂ້ອງໄດ້ຈຳນວນເຈັດຄັ້ງ, ສາມາດແກ້ໄຂໄດ້ 28 ເລື່ອງ, ຕ້ອນຮັບ ແລະ ໃຫ້ຄຳປຶກສາແກ່ປະຊາຊົນ 424 ເທື່ອຄົນ. ຈາກນັ້ນ, ຕາງໜ້າສູນກາງແນວລາວສ້າງຊາດກໍໄດ້ປະກອບຄຳເຫັນເຂົ້າໃສ່ບົດລາຍງານ ແລະ ປະທານກອງປະຊຸມກໍໄດ້ໃຫ້ທິດຊີ້ນຳການປະກອບຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດໃສ່ບົດລາຍງານ ແລະ ບັນດາທ່ານສະມາຊິກສະພາແຫ່ງຊາດກໍໄດ້ປະກອບຄຳຄິດເຫັນເຂົ້າໃສ່ບົດລາຍງານຂອງສະພາແຫ່ງຊາດໃນການຈັດຕັ້ງປະຕິບັດວຽກງານ 5 ປີຜ່ານມາ, ເຊິ່ງໄດ້ສະແດງຄວາມຊົມເຊີຍຕໍ່ກັບຜົນສຳເລັດຂອງການປະຕິບັດວຽກງານ 5 ປີທີ່ຜ່ານມາ, ຖືວ່າເຮັດສຳເລັດຜົນທີ່ວາງໄວ້, ເຖິງແມ່ນວ່າຍັງມີບາງດ້ານທີ່ຍັງບໍ່ທັນບັນລຸຕາມແຜນທີ່ວາງໄວ້. ບັນຫາທີໜຶ່ງ ໃນດ້ານນິຕິບັນຍັດ, ທິດທາງໃນຕໍ່ໜ້ານີ້ ຕາມທີ່ໄດ້ຄົ້ນຄວ້າເບິ່ງແຜນການສ້າງປັບປຸງກົດໝາຍ 90 ສະບັບໃນຕໍ່ໜ້ານີ້, ຂ້າພະເຈົ້າຂໍສະເໜີວ່າ ຢາກໃຫ້ການສ້າງປັບປຸງກົດໝາຍ ຢາກໃຫ້ຄຳນຶງເຖິງແນວທາງຂອງພັກຫັ້ນເປັນຫຼັກ. ຄຳນຶງເຖິງຄວາມສອດຄ່ອງກັບກົດໝາຍລະຫວ່າງຊາດ ຫຼື ກົດໝາຍສາກົນ ແລະ ຄຳນຶງເຖິງວັດທະນະທຳຂອງປະເທດເຮົາເປັນສຳຄັນ. ອັນທີ່ຢາກໃຫ້ຄົ້ນຄວ້າ ແລະ ຢາກໃຫ້ເບິ່ງວ່າພັກເຮົາມີແນວທາງໃນການສ້າງເສດຖະກິດເອກະລາດ, ແຕ່ໄປອ່ານເບິ່ງ 11 ກົດໝາຍຂົງເຂດເສດຖະກິດຈະສ້າງໃໝ່ນີ້ ຂ້າພະເຈົ້າບໍ່ເຫັນວ່າຈຸດໃດຈະເວົ້າເຖິງອັນນີ້. ຈຸດທີສອງນີ້ ການຕົກລົງບັນຫາພື້ນຖານຂອງປະເທດຊາດນີ້ ດ້ານການເມືອງການປົກຄອງນີ້ ສະເໜີໃຫ້ເບິ່ງຄືນ ແລະ ກົງຈັກຂອງລັດຖະບານ. ກໍໜ້າເສຍດາຍ ສະພາຊຸດທີ 9 ໄທເຮົານີ້ບໍ່ສາມາດປັບປຸງກົດໝາຍວ່າດ້ວຍລັດຖະບານ, ທັງໆທີ່ກົດໝາຍລັດຖະທຳມະນູນກໍປັບປຸງແລ້ວ, ກົດໝາຍສະພາແຫ່ງຊາດ, ກົດໝາຍສະພາປະຊາຊົນ, ກົດໝາຍອົງການປົກຄອງທ້ອງຖິ່ນປັບປຸງໝົດ, ແຕ່ວ່າກົດໝາຍລັດຖະບານບໍ່ທັນປັບປຸງ. ນີ້ຈະເຮັດໃຫ້ມີບັນຫາໃນການບໍລິຫານລັດ. ເພາະສະນັ້ນ ຢາກໃຫ້ເບິ່ງຈຸດນີ້ຕື່ມ. ຍັງສັງເກດເຫັນວ່າ 5 ປີຜ່ານມານີ້ ການປັບປຸງການສ້າງກົດໝາຍຂອງພວກເຮົານີ້ ເວົ້າແທ້ກໍແມ່ນຍັງແລ່ນນຳປະລິມານ. ໝາຍຄວາມວ່າກະຊວງທີ່ກ່ຽວຂ້ອງຫັ້ນ ຍັງບໍ່ທັນໄດ້ເອົາໃຈໃສ່ໃນການຄົ້ນຄວ້າຮ່າງກົດໝາຍນັ້ນໃຫ້ລະອຽດ, ຢາກໂຍນຄວາມຮັບຜິດຊອບມາໃຫ້ສະມາຊິກສະພາ, ໃຫ້ທາງສະພານີ້ເປັນເຈົ້າການໃນການຮ່າງກົດໝາຍ. ສະນັ້ນນີ້ ຂ້າພະເຈົ້າຢາກສະເໜີໃຫ້ປັບປຸງແນວນີ້ຊິໄດ້ບໍ່? ອັນແຜນສ້າງກົດໝາຍຂອງສະພາເຮົານີ້ນະ. ບໍ່ຢາກໃຫ້ວ່ານະ ອັນວ່າແຜນສ້າງ ແລະ ປັບປຸງກົດໝາຍຂອງສະພາແຫ່ງຊາດນະ, ຂ້າພະເຈົ້າບໍ່ຢາກໃຫ້ວ່າ. ຂ້າພະເຈົ້າຢາກໃຫ້ວ່າແຜນຮັບຮອງເອົາການສ້າງ ແລະ ປັບປຸງກົດໝາຍນີ້ຈະໄດ້ບໍ່? ສຳລັບທິດທາງແຜນການເຄື່ອນໄຫວວຽກງານ 5 ປີ 2026 ເຖິງ 2030 ແລະ ປະຈຳປີ 2026 ຂອງສະພາແຫ່ງຊາດຊຸດທີ 10 ໄດ້ກຳນົດທິດທາງ, ແຜນວຽກຈຸດສຸມ ແລະ ມາດຕະການຈັດຕັ້ງປະຕິບັດຕາມພາລະບົດບາດຂອງສະພາແຫ່ງຊາດທີ່ໄດ້ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍ ເພື່ອເປັນບ່ອນອີງໃຫ້ແກ່ການເຄື່ອນໄຫວວຽກງານຂອງສະພາແຫ່ງຊາດ, ຄະນະປະຈຳ ແລະ ສະມາຊິກສະພາແຫ່ງຊາດຊຸດທີ 10 ຮັບປະກັນການປະຕິບັດສິດ ແລະ ໜ້າທີ່ຕາມກົດໝາຍ, ຕອບສະໜອງຄວາມຮຽກຮ້ອງຕ້ອງການໃນການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ ແລະ ສອດຄ່ອງກັບການພັດທະນາເສດຖະກິດສັງຄົມໃນໄລຍະໃໝ່ ຕາມທິດສີຂຽວ ແລະ ຍືນຍົງ.